ສະບາຍດີທຸກຄົນ, ມື້ນີ້ມາພົບກັນຕອນເຊົ້າຂອງວັນທີ 31 ບໍ່ຮູ້ວ່າເດືອນນີ້ 31 ຫຼືບໍ່ນະ, ແຕ່ວ່າໂມງຂອງສົມລິດນີ້ແມ່ນຢູ່ໃນວັນທີ 31 ທຸກຄົນ. ມື້ນີ້ລອງໃໝ່ເດ້ນີ້ ຫົວໜ້າເທບເສດຖາເພິ່ນສ້ອມໃຫ້ ເນື່ອງຈາກວ່າຊື້ມາແລ້ວກະສົມລິດເຮັດບໍ່ເປັນ, ພໍເຮັດບໍ່ເປັນແລ້ວກະປະໄວ້ເປັນເດືອນ ເປັນເດືອນໆພຸ້ນນະທຸກຄົນ. ມື້ນີ້ບໍ່ຮູ້ວ່າການທົດສອບສຽງຂອງເຮົາມັນຊິໄດ້ຜົນຫຼືບໍ່ເນາະ, ດຽວສົມລິດຈະໄປທົດລອງລອງເບິ່ງ. ຕອນນີ້ຢູ່ໃນໜ້າຈໍໂທລະສັບ, ແຕ່ວ່າດຽວສົມລິດຈະຍ່າງອອກໄປເດີ, ດຽວຊິປັບກ້ອງຫຼັງໃຫ້ເບິ່ງກ່ອນ. ອ້າວ ປັບບໍ່ເປັນເດ້ເນາະ. ໂອ້ຍ ດຽວສົມລິດຊິໄປຣີວິວທາງໜ້າເຮືອນລະກັນ. ຕ້ອງໝູນໂທລະສັບແລ້ວແຫຼະທຸກຄົນເອີຍ. ນີ້ ນີ້ ເປັນແບບນີ້ເລີຍ. ສະບາຍດີທຸກຄົນ, ຍັງໄດ້ຍິນສຽງຢູ່ບໍ່? ມື້ນີ້ສົມລິດກະຈະມາຣີວິວໜ້າເຮືອນໃຫ້ເບິ່ງ. ທຳມະຊາດມື້ນີ້ຝົນຕົກ, ຕົກແຕ່ມື້ວານນີ້ພຸ້ນແຫຼະເນາະທຸກຄົນ, ປະມານ 8 9 ໂມງກາງຄືນ. ມື້ນີ້ສົມລິດຈະມາຣີວິວເບິ່ງທຳມະຊາດ. ອັນນີ້ຄືເຄືອໝາກບວບເດ້ທຸກຄົນ, ບໍ່ແມ່ນໝາກແຕງ. ແຕ່ສົມລິດຖ່າຍລົງຕິກຕັອກຕອນນັ້ນຈະເປັນໂຊນນັ້ນຈະເປັນໂຊນໝາກແຕງ, ສ່ວນນີ້ເປັນສວນໝາກບວບ. ຮູ້ສຶກວ່າຕອນນີ້ກະເວົ້າແຂ່ງກັນກັບພໍ່ບ້ານ ຕະຫຼົກແຮງອີ່ຫຼີ. ພໍ່ບ້ານນີ້ກໍເວົ້າເລື່ອງວຽກເລື່ອງບ້ານງານເພິ່ນ, ແຕ່ສົມລິດກໍມາຣີວິວແຂ່ງເລື່ອງຕົ້ນໝາກບວບ. ຕອນນີ້ຕົ້ນໝາກບວບມັນບໍ່ຂຶ້ນຄ້າງແລ້ວທຸກຄົນ, ມັນຈະມາຂຶ້ນຫຼັງຄາເຮືອນແທນແລ້ວເນາະ. ບໍ່ຮູ້ວ່າທຸກຄົນຈະເຫັນອັນຮູບພາບຂອງສົມລິດຫຼືບໍ່ເນາະ. ດຽວຈະພາໄປເບິ່ງທຳມະຊາດທາງໜ້າເຮືອນເດີ. ເພາະວ່າຕອນນີ້ເປີດກ້ອງວິດີໂອແລ້ວ ສົມລິດບໍ່ສາມາດອັນປັບເປັນກ້ອງຫຼັງໄດ້ເລີຍເນາະ. ເອີຍ ເຮັດຫຍັງກໍບໍ່ເປັນ, ອາໄສແຕ່ຫົວໜ້າເທບເສດຖາເຮັດໃຫ້ທຸກຄົນ. ຢູ່ຄົນລະຝັ່ງ ຄົນລະມຸມ ຄົນລະບ່ອນ, ເຮົາບໍ່ສາມາດຈະບອກສອນກັນໄດ້ຕະຫຼອດເວລາແຫຼະເນາະ. ແມ່ ສຽງເວົ້າແຂ່ງກັນກັບພໍ່ບ້ານນີ້ ບໍ່ຮູ້ວ່າຊິໄດ້ຍິນຫຼືບໍ່ນະ. ນະ ເພິ່ນກໍເວົ້າເລື່ອງການບໍລິຈາກເດ້ທຸກຄົນ, ເພາະວ່າໝູ່ບ້ານຂອງສົມລິດຕອນນີ້ເຂົາເຈົ້າຕ້ອງການທຶນເຮັດອັນກຸຕິຫຼັງໃໝ່, ເນື່ອງຈາກວ່າຫຼັງເກົ່ານັ້ນ ອັນເກົ່າແກ່ແລ້ວ, ເພິ່ນກໍເລີຍຕ້ອງການຮື້ຖອນ ແລ້ວກໍເຮັດໃໝ່. ຖ້າວ່າລວບລວມທຶນໄດ້ສຳເລັດແລ້ວ ເຮົາກໍຈະສ້າງ, ສ້າງສຳເລັດແລ້ວເຮົາຈະມາສະຫຼອງເດ້ທຸກຄົນເນາະ. ມາພົບກັນຍາມເຊົ້ານີ້ ສົມລິດກໍຍັງຊິໄປອັນນັ້ນເດ້ທຸກຄົນ. ໂອ້ຍ ຕາຍ ເຫັນບໍ່ນີ້? ບໍ່ຖະໜັດໃນການນັ່ງ. ສົມລິດຊິໄປອາບນ້ຳ ຊິໄປທຳງານ. ເພາະວ່າປົກກະຕິນັ້ນ 6 ໂມງເຄິ່ງແລ້ວທຸກຄົນ, ສົມລິດຕ້ອງໄປອາບນ້ຳ ເພາະປົກກະຕິ 6 ໂມງຍັງ 5 ນາທີ ສົມລິດກໍອາບນ້ຳໄດ້ແລ້ວ. ເວົ້າແລ້ວກໍບໍ່ໄດ້ມອງກ້ອງ, ຄາແຕ່ລັອກແລັກ ຢ້ານຄົນກາຍທາງມາແລ້ວກໍເສຍສູນເນາະທຸກຄົນ. ເປັນຈັ່ງໃດ ຄລິບນີ້ຈະໄດ້ຍິນຫຼືບໍ່ໄດ້ຍິນ ກະບໍ່ມັກພາບແນວໃດກະບອກສົມລິດເດີ, ເພາະວ່າຄລິບນີ້ເປັນຄລິບທຳອິດທີ່ສົມລິດອອກມາຣີວິວເລົ່າເລື່ອງ ແລ້ວກະເຫັນໜ້າເຫັນຮູບພາບຂອງສົມລິດເອງ. ໂອເຄເນາະທຸກຄົນ, ບາຍບາຍ, ແລ້ວພົບກັນໃໝ່ຄລິບໜ້າ. ຖ້າໄມເຮົາຫາກໃຊ້ງານໄດ້ ເຮົາກໍໄດ້ພົບກັນເນາະ. ບາຍບາຍທຸກຄົນ.